ຊື້ຕົວນີ້. ເອົ້າ ເອົານາ. ເອີ ກົດປັນເງິນກັນບໍ່ທຸກຄົນເອີຍ. ໂອ້ ໂອ້ ເປັນບ້າບໍ່ນາງແພ? ໂອ້ຍ ທຸກຄົນເອີຍ ເບິ່ງຊິເອົາເຊືອກຜູກເມຍໄວ້. ນາງພີ່ນາຍ ນາງແພ. ສະບາຍດີເນາະທຸກຄົນເນາະ. ມື້ນີ້ມາເລາະໃນບ້ານບ່າວສຸກທຸກຄົນເອີຍ. ມາພໍ້ບ່າວສຸກ ຊິໄປໃສເດ້? ຂັບລົດໄຖ ແລ້ວກໍເມຍລາວ. ບ່າວສຸກ ໄປໃສ? ຊິໄປໃສ? ຂາຍມັນ. ຮະ? ໄປຂາຍມັນ. ຂາຍມັນ. ໂດຍ. ໂອ້ ທຸກຄົນເອີຍ ລາວພາເມຍລາວໄປນຳ. ໄປຂາຍມັນ ຂ້ອຍໄປນຳແມ່ນຕິ? ໂອ້ ໄປນຳໄດ້ບໍ່? ໂອ້ ມັນຍາກ ງານຂາຍຂອງແຕ່ກີ້ມັນຍາກ ມັນຮອດແດດເອົາປູກຂອງຂາຍ. ຫຼາຍປານໃດມັນເຈົ້າຫະ? ບໍ່ຫຼາຍດອກ ມັນ 8,000 ດຽວ. ຫັ້ນເດ ໄປນຳບໍ່ໄດ້ບໍ່? ໂອ້ ເສຍເວລານະ ມັນຊິມາສາມ ມັນແດດນະ. ເອົ້າ ບໍ່ນະ ຂ້ອຍຊິໄປ ຂ້ອຍຢາກເບິ່ງ. ໂອ້ ແນວໃດເຮົາຂາຍມັນເດີ ຂ້ອຍຂຶ້ນໄປເດີ. ອັນນີ້ນາຍ ອັນນີ້ກໍໄດ້. ຄົນເອີຍ ລາວບໍ່ໃຫ້ໄປກໍຊິໄປ. ເມຍລາວໝວກກັບກໍບໍ່ໃສ່. ຢາກໃສ່ສີຕົ້ນໄມ້ ຢາກໃສ່. ບໍ່ ໄປອີ່ຫຼີບໍ່ອີ່ນາຍນີ້ຫະ? ເອີ ໄປ ໄປ. ໂອ້ ໄປເລີຍເນາະ ວ່າຊິໄປຫາເຈົ້າ. ພໍດີເຫັນເຈົ້າຂີ່ລົດອອກມານີ້. ໂອ້ ລໍໄປນຳ. ຄົນເອີຍ ມາຂີ່ລົດໄຖນຳບ່າວສຸກ ເມຍລາວ ນີ້ກໍນ້ອງຊາຍຫຼ້າລາວ. ໝວກເມຍກໍບໍ່ເອົາ ສີທົນໄດ້ອີ່ຫຼີນະເມຍເຈົ້າເນາະ. ໝວກ ເອີ ປ່ຽນໃໝ່ ສີທົນໄດ້. ບໍ່? ເອີ ເປັນນາງສີໃສນີ້ ສີທົນໄດ້. ເອີ ປ່ຽນຊື່ໃໝ່. ເອີ ຫັ້ນເດ້ ນີ້ແພເອົາໃຫ້ລາວຕິ ແພເຈົ້ານີ້. ຮ້ອນແດດໄດ໋ ບໍ່ອີ່ຕົນເມຍບໍ່? ແດດທ່ຽງເພນທຸກຄົນເອີຍ. ໂອ້ ຕາເວັນ ໂອ້ ຂີ້ເມກ ຂີ້ເມກກໍບໍ່ບັງດວງອາທິດໃຫ້ພໍດີເນາະ. ຮ້ອນຂະໜາດພຸ້ນ. ເອີຍ ມື້ນີ້ຊິພາທຸກຄົນໄປເບິ່ງບ່າວສຸກຂາຍມັນ. ເອີ ພຸ້ນ ສົ່ງເມຍບ່າວສຸກ ຂາດເປັນປອກເປັນປອກເລີຍ ລາວໃສ່ບໍ່ຮ້ອນແດດນະເມຍເຈົ້າເນາະ. ສົ່ງອີນາງ ສົ່ງອີນາງແພ ໄຄ ອີນາງແພ ໄຄເປັນນາງໃສ. ເອີ ອີນາງໃສຍັງໄຄ ອີນາງແພຍັງໄຄເດ້. ສົ່ງລາວມັນຂາດ. ສົ່ງຂາດກໍຍັງໃສ່. ເອີ ໂອ້ຍ ໝວກກໍບໍ່ໃສ່. ນີ້ເດ້ ນີ້ແພຜົວເຈົ້ານີ້ ປົກຫົວ. ໂອ້ ລາວບໍ່ຮ້ອນແດດທຸກຄົນເອີຍ. ຮ້ອນ ບໍ່ຢາກຂາວ. ຜູ້ ງາມ ມັນຊິຍາກ. ບໍ່ ຫ້ອງນ້ຳພະ ຫ້ອງພາຍທຸກຄົນເອີຍ. ໂອ້ ຮ້ອນໆ ແບບນີ້ຕົ້ນເດ້ເນາະ. ໂອ້ຍ ມາຈາກ ມາແຕ່ອັນນັ້ນ. ເອີ ມາແຕ່ຂາຍມັນຕົ້ນນ້ຳເລີຍ. ເອີ ເອີ ທຸກຄົນເອີຍ ມື້ນີ້ໄປຂາຍມັນນຳບ່າວສຸກ ບ່າວສຸກຊິພາໄປຂາຍມັນ. ເອີ ເອີ ດຽວນີ້ກໍມັນລາຄາແພງແລ້ວເນາະ. ໂອ້ ເອົາມາແຕ່ບ້ານດອກມັນອີ່ແມ່ເນາະ ກັນເນາະ. ເອີ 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 ຄ່ອຍແດ່ ເມຍບອກ. ເອີ ເອີ ໂອ້ຍເນາະ ທຸກຄົນເອີຍ ຕອນນີ້ກໍມາຮອດໄຮ່ບ່າວສຸກແລ້ວເນາະ. ຕອນນີ້ກໍເປັນໄຮ່ເຂົາ ປ້າ ງາມອີ່ຫຼີ. ນີ້ໄຮ່ບ່າວສຸກກໍງາມຄືກັນ ຍັງໃບຍັງຂຽວໆຢູ່ທຸກຄົນເອີຍ. ຕອນນີ້ຄືຊິແມ່ນມັນຂາວເນາະ. ຈະເອົາໄປໃຫ້ບ່າວສຸກ. ຮ້ອນແດດນຳບ່າວສຸກນະ. ໂອ້ ນາຍເດ້ ຂ້ອຍຢາກມາ ເອີ ນາຍເດ້ ຂ້ອຍຢາກມານຳເຈົ້າເນາະ. ເຂົາກໍເລີ່ມກົ່ນນ້ຳລະ ບາງຄົນກໍກົ່ນ ບາງຄົນກໍທັນລະກົ່ນ ເພາະວ່າມັນກໍທັນລະແກ່ເນາະ ເພາະວ່າຜູ້ໃບມັນຍັງຂຽວໆຢູ່. ນີ້ກໍມັນບ່າວສຸກທຸກຄົນເອີຍ ມັນແມ່ເພິ່ນນະ ເພິ່ນມາອັນນີ້ໃຫ້ແມ່ເພິ່ນ. ໂອ້ ແຫ້ງລະ ເອີຍ ໄດ້ຫຼາຍເຕີບແລ້ວນີ້ ນີ້ແຫ້ງເບິດລະ. ແຜກຝາແງງໜຶ່ງ ກັບອີກໜ້ອຍໜຶ່ງເນາະ. ບ່າວສຸກ ມັນບ່າວສຸກຂອງແຕ່ລະຄົນ ນີ້ເພິ່ນມາແກ່ມັນໄປຂາຍໃຫ້ແມ່ເພິ່ນ ແມ່ເພິ່ນກະກຳລັງເລີ່ມກົ່ນ ກຳລັງຜ່ານໄດ້ລົດໜຶ່ງແງງໜຶ່ງນີ້ເນາະ. ຫຼາຍເຕີບ. ຕາແພະຕາໃສ. ຮວດຢູ່ບ້ານ ມື້ມັນເປັນສຳຄົນຮ້ອນອາໂລດ ໂອ້ ຄົນບ້າອາໂລດ. ຮ້ອນອີສັງ? ບໍ່ ມັນມື້ມັນຄືນ ເຊົ້າກໍຮູ້ ກາງເວັນກໍຮູ້ ກາງຄືນກໍຮູ້. ບໍ່ ວ່າອາລົມດີ ຮຽກວ່າເປັນບ້າ. ເອົາໄປໄດ້ຫົວອີນາງແປະ ໂອ້ ວັນນີ້ມັນເອີ້ນວັນສິນແມ່ນນະ. ເອີ້ນວັນສິນ ມື້ນີ້ເລີ່ມມາຕິ. ໂອ້ ມື້ອື່ນວັນສິນນີ້ ມື້ນີ້ຫົວມື້ນີ້ ນະ. ມື້ອື່ນເດ້ຊະ? ມື້ອື່ນ ໂອ້ ແລ່ນເລີຍມື້ອື່ນ. ມື້ອື່ນແລ່ນເລີຍ. ເອົາ ມື້ນີ້ຫົວ ມື້ອື່ນວັນສິນນີ້ກວ່າ ເພາະມື້ອື່ນເວັນ ນອນຄືນຫົວ ເປັນບ້າ. ແມ່ນເຂົາເອີ້ນຜີບ້າມອຍປົງບໍ່? ຫົວເລີຍ. ເພາະມັນຊິນໄປແລ້ວເປັນອາໂລດ. ຂ້ອຍເຫັນໝາກຂາມເຈົ້າເທົ່ານັ້ນດົກດົກ ຜູ້ ໄປຕິໄປເກັບ. ຮະ ເປັນຫຍັງ? ປັບມັນສຸກ ມັນສຸກ. ມັນເຫີມແລ້ວ ຈະຢາກເຈົ້າກໍເອົາເມືອ. ຢາກກິນໝາກຂາມດອງແລ້ວຂ້ອຍ. ໂອ້ຍ ມາດອງ ມາດອງແນວນີ້ ຂາມຢູ່ບ້ານບໍ່ຢາກບໍ່ເອົາ ມາແນມໃຫ້ມາຂາມຫວານນີ້ ຢາກກິນຂາມດອງ. ເອົາ ກໍຢາກກິນເດ້ ສະນັ້ນທຸກຄົນເລີຍ ພຸ້ນ ດົກເຕີບໄດ້ໝາກຂາມລາວທາງນະ. ໂອ້ຍ ຈະກູນະ ເອີຍ ຕັ້ງກ່ອນກ່ອນ. ຢາກນອນເດ້. ຢາກນອນກໍນອນ ຖ້າມັນຊິເຢັນໆຈັກໜ້ອຍຈັ່ງກູ. ຢາກແພ້ຢາກເມືອແຫຼະ ນອນນຳ. ຮະ? ໃຜຢາກແພ້ແຫຼະ ນອນກ່ອນນະ ຈັ່ງກູ. ຊິນອນຢູ່ໃສນະ? ເຢັນໆ ໄປຂາຍມັນມາແລງ. ໄດ້ເງິນມາ ໂອ້ຍ ຊື້ເບຍກິນ. ຄັກຂະໜາດເນາະ. ລາວກໍບໍ່ຮ້ອນບໍ່ໜາວອີ່ຫຼີເດ້. ໂອ້ຍ ໄອ້ຊີ້ອັນນັ້ນ ອັນນັ້ນ ໄປປ່ຽນຊື່ໃໝ່ແລ້ວນະ ບໍ່ໄດ້ໃສ່ ຄືໄດ້ຊະ ໄອ້ນາງສີໃສບໍ່ເອົາແລ້ວ ເອົາສີທົນໄດ. ສີທົນໄດ. ສີທົນໄດເອີຍ ຕະຫຼາດມາກິນ ຕະຫຼາດມາກິນແດ່ ໄອ້ນາງສີທົນໄດນະ. ໂອ້ຍ ທຸກຄົນເອີຍ. ນາ ຕາມມານະ ຊິໄດ້ຊິສົນໃດ ດຽວຊິໃໝ່ໝວກກໍບໍ່ໃສ່ ບໍ່ໄດ້ຮ້ອນ ໃສ່. ອີຫຍັງແຟມ ອີຫຍັງຄູ່ ອີຫຍັງແຟມ. ລະຫຍອກເມຍລາວ ຫຍັບເຂົ້າ ຫຍັບເຂົ້າ. ເອົາແລ້ວ ອີຫຍັງແຟມ ວັນສິນໄປແດງຫົວ ເວົ້າໄປແດງຫົວ. ໂອ້ຍ ອີຫຍັງແຟມ ເຮັດແລ້ວ. ສີທົນໄດ ຜົວຕັ້ງຊື່ໃຫ້ໃໝ່. ຊື່ໃດນະ? ສີທົນໄດ. ໂອ້ຍ ເປົ່າໜັກເອົາ ອີນາງແຟ ໂອ້ໂຫ ອີ່ຫຼີ. ທຸກຄົນເອີຍ ຈັກໜ່ອຍບ່າວສຸກເພິ່ນຊິໄປກູ້ເພິ່ນວ່າ. ໂອ້ຍ ມັນບົດ ມັນເດ້ ມັນບົດລະ. ຕະກະນາ ອີນາງໃສ່ ເອົາເຊືອກມາໃສ່ປຸກນາງແຟປະ ມັນເປັນບາ ມັນຊິນເປັນບາໂລດ. ແຕ່ມັນເປັນບາເປັນບັດອີ່ຫຼີ ອີນາງແຟ ໂອ້ຍ ຮອດມື້ແລ້ວເອົາໂລດ. ເຈັບໃຈເດ້ມັນ ໂພດໂພອີ່ຫຼີຫຼໍ. ໂອ້ ເປັນບ້າຫົວເລີຍເນາະ. ໂອ້ຍ ວັນສິນລະວັນເພັງ ຫັ້ນເດ. ໂອ້ຍ ເຫັນໄດ້ກໍບໍ່ເວົ້າ ເວົ້າໄດ້ກໍເຊີ ກໍດີແຕ່ວ່າຫົວໄຄກວ່າຜີບ້າວັນສິນນະ. ໄຄ ຫົວດີກໍຍັງໄຄດອກ ອັນນີ້ມັນສິນເອົາໂລດ. ບາງຄົນນັ່ງໄຫ້ເດ້ ກໍຊິຮອດວັນສິນ ນີ້ນັ່ງຫົວເນາະ. ຈັ່ງໃດບໍ່ປາກນີ້ ລາງເທື່ອລາວກໍຫົວອີກໆຜູ້ດຽວລາວ. ຊິບໍ່ປາກເລີຍ ໂອ້ຍ ດຽວມັນ ໂອ້ ໂອ້ ເປັນບ້າບໍ່ນຳແຂກ. ລາວຊິແລ່ນລະ ແລ່ນເອົານຳຄັນ. ໂອ້ຍ ໂອ້ຍ ທຸກຄົນເອີຍ ເບິ່ງຊິເອົາເຊືອກຜູກເມຍໄວ້. ນາງ ພີ່ນາຍນາງແພ. ບໍ່ນະ. ໂອ້ ໂພດອີ່ຫຼີ. ອັນນີ້ນະ ອັນນີ້ມຶງໄປຂຸມ ຂຸມມັນກໍຍັງມາຖ່າຍເອົາ. ຜູກລາວໄວ້ເດີ ຈັກໜ່ອຍລາວໄປບໍ່ເຫັນເດ້ນີ້. ປູກຜັກກອກ້ວຍ ເອົາມານັ່ງຢູ່ຊື່ກໍຫົວ ຫົວ ໂອ້ຍ ຕາຍແລ້ວ ຫົວດີຫຼໍ ຈັກລະ ເບິ່ງນີ້ຕິ ວ່າຄືຜູ້ດຽວ. ແລ້ວທຸກຄົນເອີຍ ໂອ້ຍ ທີ່ກູເຜືອກກູມັນເນາະ. ເສົາແພນີ້ຄືບ່າວສຸກວ່າອີ່ຫຼີເດີ. ວັນນີ້ວັນສິນ. ເອີ ວັນນີ້ວັນສິນເນາະ. ໂດຍ. ເອີ ລາວຫົວຜູ້ດຽວລາວ. ເອີ ຕອນນີ້ເພິ່ນກໍຂົນໃສ່ລົດເປັນທີ່ຮຽບຮ້ອຍແລ້ວເນາະ. ໂດຍ. ເພິ່ນຊິໄປຂາຍຢູ່ຮ້ານບາດນີ້. ອູ້ ສາວໄຊລາວເມື່ອຍແຮງ ເຊົາໂພໆເລີຍ. ນັກແປ້ລາວກໍເປັນບ້າຫົວ. ເກືອບເຕັມລົດເນາະທຸກຄົນເນາະ. ໄປເບິ່ງນຳກັນວ່າລາວຊິຂາຍໄດ້ເງິນຈັກກີບທຸກຄົນເອີຍ ເພາະວ່າມັນເພິ່ນກໍພະແງງໜຶ່ງ ເກືອບເຕັມລົດມັນແຫ້ງ. ລາຄາມັນກໍໂລ 3000 ປາຍເນາະ 3100. ໄປເບິ່ງນຳກັນວ່າເພິ່ນຊິຂາຍໄດ້ເທົ່າໃດທຸກຄົນເອີຍ. ໄປ Let's go. ເອົາ ທຸກຄົນເອີຍ ຕອນນີ້ກະບ່າວສຸກພາໄປຂາຍມັນ ເຮົາກະແລ່ນຕ້ອງໆຕ້ອງໆມານຳລາວ. ເບິ່ງພຸ້ນ ມັນເຕັມລົດນີ້ ມາເບິ່ງນຳກັນທຸກຄົນເອີຍ ວ່າຊິໄດ້ຫຼາຍປານໃດ. ເບິ່ງ ອ້າວກໍນັ່ງທາງຫຼັງ. ເອີ ອ້າວນັ່ງທາງຫຼັງເນາະ ອ້າວເຈົ້າ ໃສ່ກ້ອງ. ເອີ ລາວຢາກອາຍ ລາວເຂີນກ້ອງ. ບ່າວສຸກພາຊິງ ຊິເຂົ້າຮ້ານໃດບ່າວສຸກ? ຮ້ານລຸ່ມ ຮ້ານລຸ່ມພຸ້ນບໍ່? ອ້າ ສະປີດທຸກຄົນເອີຍ ຖ່າຍໃຫ້ມາເບິ່ງທາງດີ. ນີ້ກໍຮ້ານຂາຍປາລູກໝໍ້ນີ້ເດ້. ຮ້ານໂຕນີ້ບໍ່ເຂົ້າບໍ່ນີ້? ເພິ່ນຊິພາເຂົ້າຮ້ານນີ້ທຸກຄົນເອີຍ. ຮ້ານນີ້ຄືແພງ. ຮະ? ຮ້ານນີ້ຄືແພງ. ຄືແພງບໍ່ໂຕນີ້? ເອີ ເອີ. ໂອ້ຍ ຮ້ານເປັນນ້ຳມັນ ເຮົາຈະມັນບໍ່ຂາຍ. ເອີ ຈັກແລ້ວ ບໍ່ຜ່ານ. ໂອ້ຍ ບໍ່ໄດ້ຂາຍ. ຜ່ານຫຼືບໍ່ຜ່ານ ລອງລຸ້ນນຳກັນ. ເຢັນ. ຂາຍເລີຍ ຂຶ້ນຊິງເລີຍ ເອົາເລີຍ. ຂາຍເທິງເມຍເລີຍນີ້ ຂາຍເທິງເມຍບ່າວສຸກເລີຍ. ເອີຍ ນຳເມຍ ບໍ່ຍາກເລີຍ. ລົງ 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 ລົງ. ຫຼືວ່າຊິຂາຍເທິງເມຍບ່າວສຸກນີ້. ເອົາແລ້ວ ເອົາລົງໄວ້ແລ້ວນ້ຳເຈົ້ານີ້ ບໍ່ ທຸກຄົນເອີຍ ບ່າວສຸກຊິຂາຍເມຍລາວລະ. ຂາຍໂລ 5000 ນະເວີຍ. ຂາຍໂລ 5000 ບໍ່? ລາວຊິຊື້ບໍ່ລະ? ລາວບໍ່ເອົາດອກ ຊິຈ່ອຍແຍງ ຮະ ລາຄາ ເດ້ ໂອ້ຍ 1210 ໄດ້ 200,000. ເອົາ 200,000 ໃຫ້ ມັນຂາຍ 20000. ໄປ ນີ້ວິທີຂາຍເຜືອກຂາຍມັນບ່າວສຸກ ເພິ່ນຈະໄປເອົາລົດຍູ້ລົງເດ້ທຸກຄົນເອີຍ ບາດນີ້. ໄປເບິ່ງນຳກັນ. ມັນບໍ່ຄ່ອຍຫຼາຍທຸກຄົນເອີຍ ມື້ນີ້ ເຂົາເອົາໄປ ເຂົາເອົາໄປນຳແດ່ລະເນາະ. ແມ່ນ. ເອີ ເອີ ຜູ້ບ່າວເກົ່າເຈົ້າບໍ່? ບໍ່ແມ່ນ. ຢ້ານບ່າວສຸກຫາຍ. ລາວກໍມາຂາຍມັນຄືກັນ. ເອີ ລາວກໍມາຂາຍມັນຄືກັນທຸກຄົນເອີຍ ມັນລາວເຕັມລົດ. ເອີ ຢ່າໄປໃກ້ຫຼາຍໄດ໋ ຈັກໜ່ອຍບ່າວສຸກຊິຫາຍຫັ້ນ. ເອີ ບ່າວສຸກລາວຢືນແນມຢູ່ນີ້. ໂອ້ຍ ເອີ ເອີ ໂອ້ ທຸກຄົນເອີຍ ວິທີຍູ້ມັນລົງ. ໄປເຄຍລົງຊ່ອຍຜົວຫັ້ນ. ເອີ ໂອ້ຍ. ເອີ. ນະ ເມຍເຈົ້າເຮັດຜູ້ບ່າວເກົ່າພຸ້ນ. ຜູ້ບ່າວເກົ່າຈະເບິ່ງພໍທອງຄຳເອົາໂລດ. ຂອງເຈົ້າຂອງເອົາລົງບໍ່ທັນແລ້ວ ຊິໄປຊ່ອຍຜູ້ບ່າວລະ. ເອົາອັນນີ້ແຫຼະ ກໍສະບາຍເອົາລົງແລ້ວນີ້. ເປີດເລີຍ. ໂອ້ ບໍ່ຢາກດອກ ຊິເອົາ. ຖ້າລົດມາຢູ່ລົງກໍບໍ່ແລ້ວດອກ. ຊິໄປຕິດເບິ່ງວ່າລົດເຮົາມີເທົ່າໃດ ແລ້ວກໍມາຫັກມາໄລ່ອອກເນາະ. ຊິຍັງເຫຼືອໜ້ອຍເຫຼືອຫຼາຍປານໃດ. ໂອ້ໂຫ ລົດບ່າວສຸກ 660 ໄດ້ຫຼາຍປານໃດແລ້ວອະ. ຖ້າໄດ້ບໍ່ເຖິງ 2 ລ້ານນີ້ ຊິຂາຍເມຍສອງຄົນ ໂລລະພັນສອງພັນ ກໍເອົາ. ບໍ່ໄປບໍ່? ບໍ່. ຢູ່ນຳບ່າວສຸກເນາະ. ໂອ້ຍ ຈັ່ງໄດ້ເງິນ ໂອ້ຍ ເອີຍ ຂີ້ຄ້ານໄປຊິໃຫ້. ຍາມຊັບເງິນຈອນມາໃສ່ ປັນໃສ່ແຂນ. ຕຽມຊິຫາເງິນ ຕຽມຍາດແລ້ວໂລດ. ເອົາເງິນນຳລາວ. ໃຜຢາກໄດ້ເງິນລາວກໍຕຽມແລ້ວເນາະ. ໃສ່ຫຼາຍປານໃດທຸກຄົນ ເດີ ມາລຸ້ນນຳກັນ. ລ້ານປາຍ. ລ້ານປາຍບໍ່? 2 ລ້ານ. ມາໂລດ. ມັນນະ ມາຖາມເງິນ. ມາຖາເອົາເງິນທຸກຄົນເລີຍ. ຖາເອົາເງິນກັນນະ. ນ້ຳມັນລົດໜຶ່ງ. ອັນນີ້ຕຽມນະ. ເອົາອັນທີ່ອັນ ລ້ານເຈັດ. ໄດ້ແລ້ວສອງເນາະ. ເດ້ ຄ່າສະແພຄື ອັນນີ້ ຄົນເອີຍ. ໂອ້ຍ ອັນນີ້ນະນາງ ອັນນັ້ນ 1,743,000. 1,700,000 ເທົ່າບໍ່ນະ? ຫັ້ນເດ. ຄືຕົວນີ້. ເອົາ ເອົານາ. ເປີດປັນເງິນກັນບໍ່ທຸກຄົນເອີຍ. ນາງແພບໍ່ຢາກໄດ້ໄດ້ໃບພັນ ລາວຢາກໄດ້ໃບຂຽວໆຕົວນະ. ສົງໄສນີ້ເພິ່ນເອົາເບິດເລີຍ ໃບຫຍັງກໍເອົາ. ບໍ່ ເອົາ ອັນນີ້ ໂອ້ ຈັ່ງໃດກໍໄປຄົນແລກ. 1,743,000 ເນາະ. ໂອ້ຍ ອັນນີ້ນະ. ອັນນີ້ບໍ່ໄດ້ 2 ລ້ານ ຂາຍເມຍເພີ່ມ. ເຂົາບໍ່ຊື້ໂລ 2,000 ເຂົາຍັງບໍ່ຊື້. ໂອ້ ໄປລະເມືອນະເອີຍ ບັດນີ້. ໄປ ໄປ. ໂອ້ຍ ມັນລົດໜຶ່ງ ກັບທຸກຄົນເອີຍ ບາດນີ້. ບ່າວສຸກເພິ່ນກະຂາຍມັນເປັນທີ່ຮຽບຮ້ອຍລະ. ກັບທຸກຄົນເອີຍ ບາດນີ້ມີແຕ່ວ່າພົບກັນຄລິບໜ້າເນາະທຸກຄົນເນາະ.